ສະບາຍດີທຸກຄົນເນາະ, ມື້ນີ້ກໍມາຕອກເຫຼັກໝາກຈັບເນາະ ເພາະວ່າຊິສັກເຂົ້າເນາະ ກໍເລີຍມາຕອກເນາະ. ມື້ນີ້ກໍມາຫຼາຍຄົນເນາະ ເຈັດແປດຄົນເນາະທຸກຄົນ. ກໍຝາກກົດຕິດຕາມເນາະ ຝາກມາເບິ່ງເນາະທຸກຄົນ. ນີ້ໆໆ ທຸກຄົນ ມື້ນີ້ກໍຊິພາທຸກຄົນມາເບິ່ງດຶງເຫຼັກໝາກຈັບເນາະ ອ້ອມຮົ້ວເນາະ. ນີ້ມາກະປະມານຢູ່ເຈັດແປດຄົນພຸ້ນນະ ຜູ້ຍິງສອງເນາະ ຜູ້ຊາຍຫຼາຍພຸ້ນມາເນາະ. ມື້ນີ້ເພິ່ນກະຫວ່ານເນາະ ຫວ່ານກັບປາດຸກເນາະ ບາງທີກະກັບປານິນເນາະ ບາງຄົນຫວ່ານເນາະ. ສ່ວນຫຼາຍມີແຕ່ປາເນາະ ເຂດຊົນນະບົດນີ້. ນີ້ ຜູ້ສະຕາດຈັກກໍສະຕາດແລ້ວນີ້ ເພິ່ນວ່າຊິຕັດຫຼັກເລີຍ ເພິ່ນວ່າຝັງຫຼັກເລີຍ. ເຫຼັກໝາກຈັບກໍປະມານກໍ 200,000 ພຸ້ນ 200,000 ປາຍເນາະ 210,000. ນີ້ ເພິ່ນວ່າໄປ ຢັ່ງເບື້ອງລຸ່ມກ່ອນ ໄປຢັ່ງເບື້ອງເທິງນີ້ ເບື້ອງໜ້ານີ້ ປະມານຢູ່ 10 ກໍເນາະ 10 ກໍຖືກຢູ່ປະມານລ້ານປາຍ 2,000,000 ພຸ້ນແຫຼະ ເພາະວ່າກໍໜຶ່ງກໍຖືກຢູ່ 210,000 ເນາະ 210,000 220,000. ມື້ນີ້ໄປ ລົດໄຖກໍເປັນລົດໄຖເກົ່າເນາະ ດົນແລ້ວ ໄຖປະມານເປັນ 20 ປີພຸ້ນແຫຼະ ລົດໄຖກໍຍັງຈັກຍັງດີເດ້ ແຕ່ວ່າເບຣກມັນບໍ່ຢາກຢູ່ເນາະ. ສີ່ຫ້າຄົນ ອັນນີ້ກໍຮອດລະດູແລ້ວເນາະ ຫຼາຍຄົນເຕີບເນາະ ຕ້ອງກະກຽມແລ້ວ ເພາະວ່າອັນນີ້ກະເດືອນ 6 ແລ້ວ ຈັກໜ້ອຍກະດຳນາແລ້ວ ຮອດດຳນອກດຳນາແລ້ວ. ອັນນີ້ກະໄປອ້ອມຮົ້ວກ່ອນ ໄປຢັ່ງເຫຼັກໝາກຈັບຕອກເນາະ ເພາະວ່າຊິສັກເຂົ້າກ່ອນເນາະ ສັກເບື້ອງເຂົ້າດຸດຫັ້ນແຫຼະ ຂ້າງໜ້າຫັ້ນແຫຼະ ກໍເລີຍຊິຢ້ານງົວເຂົ້າງົວຄວາຍເຂົ້າເນາະ ກໍເລີຍໄປຢັ່ງກ່ອນເນາະ ໄປເຮັດຮົ້ວຮາວອີ່ສັງກຽມເນາະ. ຄັນແທ້ກໍບໍ່ໄດ້ສູງເນາະ ນີ້ ຫຼັກກະຫ້ວຍ ນ້ອຍໆແນະໆນະ ຫຼັກກະ ນີ້ເບິ່ງນີ້ ຜູ້ຂຸດກໍຂຸດແຫຼະ. ມື້ນີ້ນີ້ຈັກແລ້ວຈັກບໍ່ເນາະ ມື້ນີ້ ບໍ່ຮູ້ວ່າມັນຊິແລ້ວຫຼືບໍ່ແລ້ວເນາະ. ນີ້ ກຽມແລ້ວ. ດຶງເຫຼັກມາຈັບມື້ນີ້ເນາະ. ເລີຍແມ່ນຊ່ອງຢູທູບ ຂ້ອຍເປັນເຫຼັກຕະປູແລ້ວແຫຼະ. ຈຸຜູ້ຍິງແມ່ນອະນາໄມເນາະ ແລ້ວກະຂຸດຫຼັກເນາະ ຝັງຫຼັກຜູ້ຍິງ ສ່ວນຜູ້ຊາຍແລ້ວກະດຶງເຫຼັກມາຈັບ ຕອກເຫຼັກມາຈັບ ຂອງຄະນະບຸນທ່ຽວເນາະ. ອັນນີ້ທ່ານເມີເນາະ ອັນນີ້ທ່ານພອນທາຍ. ພໍດີເລີຍບໍ່? ດີ ເວົ້າໃຫ້ເອັຟຊີຕິ. ພໍດີ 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 ໄດ້ເລື່ອງ ໄດ້ເລື່ອງ. ປັບໝາກສິບ ປັບໝາກສາມ. ບໍລິການຢ່າງຈັບຕອກເນາະ. ມື້ນີ້ເພິ່ນວ່າໄດ້ກິນປາມື້ນີ້. ະຊິແລ້ວແລ້ວ. ພັກຜ່ອນເນາະ. ນີ້ໆ ທຸກຄົນ ໝໍຊິແລ້ວແລ້ວນີ້ ເບື້ອງລຸ່ມນີ້ ນີ້ ຜູ້ຄົນຫຼັກກະຄົນແຫຼະເນາະ ໜ້າທີ່ມັນແຫຼະ. ຜູ້ຂຸດກະຂຸດເນາະ ສ່ວນຂຸດນີ້ແມ່ນຜູ້ຍິງເນາະ ສ່ວນຜູ້ຊາຍນີ້ແມ່ນດຶງເຫຼັກມາຈັບ ແລ້ວກະຕອກເນາະ. ຜູ້ຍິງນີ້ມີແຕ່ຂຸດ ແລ້ວກະອະນາໄມເນາະທາງ ເພາະວ່າເວລາເຮົາດຶງເນາະ ເຮົາຍ່າງມັນຍາກເນາະ ຫຼືວ່າມັນເກາະເນາະ ກະເລີຍອະນາໄມເນາະ. ນີ້ມັນກະຮົກເຕີບເນາະນີ້ ເພາະວ່າເວລາຊິຮອດຈັ່ງຊີ້ແຫຼະ ກະເລີຍໄປກວດເນາະ ໄປເບິ່ງ ມັນກະຮົກແຫຼະເນາະ ເພາະວ່າມັນດົນເນາະ ຕັ້ງແຕ່ເຮົາກ່ຽວເຂົ້າແລ້ວຫັ້ນນະ ຈຶ່ງບາດຊິເຮັດໃໝ່ ມາເບິ່ງ ມາສ້ອມ ມາແຊມເນາະ ມາແປງເນາະ ມັນກະຮົກແລ້ວເນາະ. ນີ້ ນີ້ທຸກຄົນ ຮອດເຂົ້າທາງກັນແລ້ວເລີຍ ເບື້ອງລຸ່ມ ຫຼັກກັນໜ້ອຍໆແນ່ໆ ເບິ່ງຕິ ເພາະວ່າເວລາຊິຮອດຈັ່ງຊີ້ແລ້ວ ຈຶ່ງຄ່ອຍມາເບິ່ງເນາະ ມາແປງເນາະ ຄືຊິແມ່ນເປັນຄືກັນຫັ້ນແຫຼະເນາະ. ເວລາຊິດຳນາ ຫຼືວ່າສັກເຂົ້າອີສັງ ປູກມັນ ກະຄ່ອຍມາເບິ່ງຮົ້ວຮາວເນາະ ວ່າມັນເປ່ເພຫຼາຍບໍ່ ຫຼືວ່າບໍ່ຫຼາຍ. ອັນນີ້ມັນກະເນົ່າເບິດເນາະ ເບິ່ງຕິ ເປື່ອຍເບິດ ໄມ້ເສົາຫຼັກ. ບາງຫຼັກກະບໍ່ເປັນຊ້ຳ. ເຫຼັກຕະປູນີ້ຄົດໂຄດໄວເລີຍ. ທາງອື່ນເປັນຄືກັນບໍ່? ເຫຼັກຕະປູດຽວນີ້ຄົດໂຄດໄວ ເວລາເຮົາຕອກມັນຄົດ ຄົດ ບໍ່ຮູ້ວ່າເຂົາເຮັດຈັ່ງໃດດຽວນີ້ ບໍ່ຄືແຕ່ກ່ອນເນາະ. ແຕ່ກ່ອນ ຫ້ວຍ ຄັກເດ້ ເຫຼັກຕະປູແຕ່ກ່ອນ. ບາດດຽວນີ້ນີ້ ຕອກສອງສາມບາດກະຄົດແຫຼະ. ແຕ່ລາຄາມັນນີ້ແພງເນາະ ແພງຂຶ້ນ ແຕ່ວ່າມັນບໍ່ຢາກຄັກເນາະ ຕະປູສະໄໝນີ້. ມື້ນີ້ກໍບັນຍາກາດດີເນາະ ບໍ່ໄດ້ແດດເນາະ ເໝາະແກ່ການເຮັດຮົ້ວເຮັດຮາວແຫຼະເນາະ. ຜູ້ໃດທີ່ມີເວລາກໍລົງມາເຮັດແດ່ ເພາະວ່າຊ່ວງນີ້ນີ້ຄືແບບມັນບໍ່ແດດເນາະ ເຮັດກະສຳບາຍແດ່ຈັກໜ້ອຍເນາະ. ເພາະວ່າເວລາມັນແດດກະບາງທີເຮົາກະພັກຜ່ອນຫຼາຍເນາະ. ອັນນີ້ກະເຮັດຕັ້ງແຕ່ເຊົ້າພຸ້ນແຫຼະ ຈົນຮອດ 10 ໂມງ 11 ໂມງກະບໍ່ມີແດດ ແດດບໍ່ອອກເນາະ ກະເລີຍໄດ້ເຮັດຕະຫຼອດເນາະ ບໍ່ໄດ້ພັກເນາະ ພັກຕັ້ງແຕ່ພັກກິນນ້ຳເນາະ. ນີ້ກະໃກ້ຊິແລ້ວອີ່ຫຼີເນາະ ທາງລຸ່ມ ປະມານຢູ່ 4-5 ແມັດຫັ້ນແຫຼະ ຍັງກະແລ້ວແຫຼະ. ນີ້ຖືວ່າແລ້ວແລ້ວ ທາງລຸ່ມນີ້ຍັງແຕ່ເບື້ອງເທິງນະ. ອັນນີ້ພັກຜ່ອນນະ ເມືອກິນເຂົ້າກ່ອນ ພັກຜ່ອນຕອນເພນເນາະນີ້.